ບໍລິສັດ ເອສວີ ຈະເລີນການຄ້າຂາເຂົ້າຂາອອກ ຈຳກັດ ສາຂາບ້ານໃຫຍ່ຫ້ວຍຊາຍເໜືອ ເມືອງຫ້ວຍຊາຍ ແຂວງບໍ່ແກ້ວ ໄດ້ຈັດພິທີເຊັນສັນຍາຮ່ວມທຸລະກິດໃນວັນທີ 24 ພະຈິກນີ້ ລະຫວ່າງທ່ານ ສົມຫວັງ ພົມມະກອນ ປະທານບໍລິສັດ ເອສວີ ຈະເລີນການຄ້າຂາເຂົ້າຂາອອກ ຈຳກັດ ຜູ້ນຳເຂົ້າ ແລະ ຈຳໜ່າຍສິນຄ້າ ຮ່ວມກັບທ່ານນາງ ສອນນາລີ ມະນີເງິນ ຄູ່ຮ່ວມທຸລະກິດສາຂາຈຳໜ່າຍ, ມີບັນດາພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ເນື້ອໃນສັນຍາດັ່ງກ່າວ, ທັງສອງຝ່າຍໄດ້ຕົກລົງເຫັນດີຮ່າງສັນຍາຮ່ວມທຶນ ແລະ ນຳເຂົ້າສິນຄ້າຈຳໜ່າຍສິນຄ້າຂອງໂຮງງານວິວວາ ສິງກະໂປ ປະເທດຫວຽດນາມ ທີ່ເປັນເຈົ້າຂອງຜະລິດຕະພັນສິນຄ້າ ກຸ່ມນ້ຳມັນພືດອໍຄິດ, ກຸ່ມນ້ຳມັນພືດຊິມພີສ, ນ້ຳມັນພືດໄກລານ, ນ້ຳຢາລ້າງຈານພາວເວີ 100, ເຄື່ອງປຸງລົດ, ອາຫານສຳເລັດຮູບ ແລະ ສິນຄ້າອື່ນໆ ທີ່ບໍລິສັດ ເອສວີ ນຳເຂົ້າຈຳໜ່າຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຄວາມເຂົ້າໃຈໃນການຈັດຕັ້ງປະຕິບັດໃຫ້ເກີດໝາກຜົນຕາມເປົ້າໝາຍທີ່ໄດ້ຕົກລົງກັບໂຮງງານເຈົ້າຂອງຜະລິດຕະພັນ. ຂ້າພະເຈົ້າຊື່ທ່ານ ສົມຫວັງ ພົມມະກອນ ປະທານບໍລິສັດ ເອສວີ ຈະເລີນການຄ້າຂາອອກຂາເຂົ້າ. ຕອນທີ່ຕັ້ງຂອງບໍລິສັດເຮົາຈະ ສູນກາງໃຫຍ່ຈະຢູ່ອຸດົມໄຊເນາະ. ຕອນນີ້ເຮົາມີສາຂາກັນຢູ່ສີ່ສາຂາ. ໃນມື້ນີ້ເຮົາມາເປີດສາຂາແຂວງບໍ່ແກ້ວ ຈະເປັນສາຂາທີສີ່ເນາະ. ໃນມື້ນີ້ຈຸດປະສົງຫຼັກໆ ກໍເພື່ອຂະຫຍາຍຕະຫຼາດຂຶ້ນມາທາງແຂວງບໍ່ແກ້ວເນາະ. ຜ່ານມາເຮົາໄດ້ສຳຫຼວດຕະຫຼາດ ເຫັນວ່າມີຄວາມຕ້ອງການຂອງລູກຄ້າເນາະ ທາງແຂວງບໍ່ແກ້ວຂອງພວກເຮົາເພີ່ມຂຶ້ນ, ເຮົາຈຶ່ງມີຄວາມຈຳເປັນທີ່ຕ້ອງມາຕັ້ງສູນຢູ່ນີ້ ເພື່ອບໍລິການລູກຄ້າໃຫ້ທົ່ວເຖິງເນາະ. ສິນຄ້າໃນກຸ່ມທີ່ເຮົາມີຫຼັກໆ ຈະມີປະເພດນ້ຳມັນພືດເນາະ, ຈະມີນ້ຳມັນປາມ ແລ້ວກໍນ້ຳມັນຖົ່ວເຫຼືອງ. ແລ້ວກໍຈະມີພວກປະເພດແປ້ງທອດກອບເນາະ, ແປ້ງເສັ້ນໝີ່, ແປ້ງເຂົ້າຈີ່, ແປ້ງເຂົ້າໜົມເນາະ. ແລ້ວນອກຈາກນັ້ນເຮົາຈະມີເຄື່ອງພິເສດ ຈະເປັນພວກນ້ຳຢາຊັກຜ້າ ແລ້ວກໍແຟັບຊັກເຄື່ອງເນາະ, ແລ້ວກໍຈະເປັນນ້ຳຢາລ້າງຈານ ທຳຄວາມສະອາດຕ່າງໆ. ຫຼັງຈາກເຊັນສັນຍານີ້ແລ້ວ ການເຊັນສັນຍາຄັ້ງນີ້ຈະເປັນລະຫວ່າງບໍລິສັດຮ່ວມກັບລູກຄ້າເນາະ, ຮ້ານຄ້າຢູ່ແຂວງບໍ່ແກ້ວເຮົານີ້. ບໍລິສັດເຮົາຈະເປັນຝ່າຍນຳເຂົ້າເນາະ ສິນຄ້າມາໃຫ້ທາງລູກຄ້າທາງແຂວງບໍ່ແກ້ວ ເປັນຜູ້ຈຳໜ່າຍ ຮ່ວມກັບທີມງານການຕະຫຼາດຂອງໂຮງງານວິວມາ ສິງກະໂປຂອງພວກເຮົາ ທີ່ຈະເຮັດຕະຫຼາດຮ່ວມກັນ ແລ້ວກະສົ່ງເສີມຜະລິດຕະພັນເຮົາໃຫ້ເຕີບໂຕໃນແຂວງບໍ່ແກ້ວເຮົາ. ກະຢາກແນະນຳທາງລູກຄ້າເນາະ, ລູກຄ້າໃໝ່ ແລະ ລູກຄ້າເກົ່າທີ່ບໍ່ທັນໃຊ້ຜະລິດຕະພັນ ຫຼື ບໍ່ທັນເຫັນຜະລິດຕະພັນຂອງເຮົາ. ຫຼັງຈາກນີ້ເຮົາຈະມີການໂຄສະນາກິດຈະກຳຕ່າງໆເນາະ, ແລະ ຝາກສະໜັບສະໜູນຜະລິດຕະພັນຂອງພວກເຮົາເນາະ. ເຮົາຫວັງວ່າເຮົາຈະບໍລິການລູກຄ້າຢ່າງເຕັມທີ່ເນາະ ໃຫ້ພຽງພໍຕາມຄວາມຕ້ອງການຂອງແຂວງບໍ່ແກ້ວຂອງພວກເຮົາ. ທ່ານ ສົມຫວັງ ພົມມະກອນ ປະທານບໍລິສັດ ເອສວີ ຈະເລີນການຄ້າຂາເຂົ້າຂາອອກ ຈຳກັດ ໃຫ້ຮູ້ວ່າ ສິນຄ້າທີ່ນຳມາວາງຈຳໜ່າຍມີ ນ້ຳມັນພືດ, ນ້ຳມັນປາມ, ນ້ຳມັນຖົ່ວເຫຼືອງ, ສະບູຝຸ່ນ, ປະເພດແປ້ງທອດກອບ ແລະ ອື່ນໆ.